ມາແກງເຫັດໄດ້ມື້ນີ້ ພີ່ນ້ອງ ພີ່ນ້ອງເອີຍ ຈັກຊິໄດ້ກິນຈັກບໍ່ມື້ນີ້ ໄຟກໍບໍ່ລຸກ ພໍ່ແມ່ພີ່ນ້ອງເອີຍ. ເຫັດຊ່ວງນີ້ກໍມັນບໍ່ຢາກໄດ້ແລ້ວພີ່ນ້ອງ ເຫັດກໍມັນບໍ່ຢາກໄດ້ແລ້ວ ພໍ່ແມ່ພີ່ນ້ອງເອີຍ. ເອົ້າ ແກງເຫັດຂອມແລ້ວພີ່ນ້ອງ ໂອ້ ແລ້ວບໍ່ໄດ້ກິນແລ້ວພໍ່ແມ່ພີ່ນ້ອງເອີຍ ເຫັດຂອມແລ້ວ. ໂອ້ ເຫັດກໍຂອມແລ້ວມື້ນີ້ ໂອ້ຍ ຫາເມື່ອຍໆ ເພື່ອຊິໄດ້ກິນນີ້ພໍແຮງ ພໍ່ແມ່ພີ່ນ້ອງເອີຍ. ເອົາ ອັນນີ້ໝາກພິກເດີພໍ່ແມ່ພີ່ນ້ອງເອີຍນີ້ ເອົາ ອັນນີ້ເກືອນີ້ຮະ ໃສ່ນີ້ ນີ້ແປ້ງນົວ ເຂົາຍັງໄປເອົາຖ້ວຍຢູ່ກັນຮະ ໃຫ້ພໍເນາະ ແຊບໆເນາະ. ພໍ່ກັບນາຍບໍ່ລໍຄືເກົ່າ ແກງເຫັດເຜາະກໍມີແຕ່ຕົ້ນເນາະ ນ້ຳປານີ້ຮະ ແກງເຫັດເຜາະໄດ້ມື້ນີ້ ແຊບໆເລີຍ. ດອກ ມີແຕ່ດອກໂຕໃຫຍ່ໆນະ. ບໍ່ເວົ້າຫຼາຍມື້ນີ້ ມາ ຫິວເຂົ້າລະ. ເອົາ ມາເດີ ໃຜຢາກເນາະ ຮ້ອນ ມາ ເອົາ ນີ້ ໂອ້ ເຫັດກຳລັງແຊບໆ ພໍ່ແມ່ພີ່ນ້ອງເອີຍ ມັນແຊບນະ. ເຫັດກໍຍັງແກ່ ຍັງແກ່ຊ່ວງນີ້ຮະ ນະ ມາ ຈຳນ້ຳມັນມານີ້. ໂອ້ຍ ໂອ້ຍ.